ພໍ່ແມ່ປະຊາຊົນສີ່ບ້ານ 121 ຄອບຄົວ ຂອງເມືອງສະໜາມໄຊ ໄດ້ຮັບເຄື່ອງຊ່ວຍເຫຼືອຈາກອົງການແນວລາວສ້າງຊາດ ແຂວງອັດຕະປື. ອົງການແນວລາວສ້າງຊາດແຂວງອັດຕະປື ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກ ເປັນປະເພດເຄື່ອງນຸ່ງຫົ່ມ ລວມມູນຄ່າ 4 ລ້ານກີບ ໄປມອບໃຫ້ແກ່ພໍ່ແມ່ປະຊາຊົນໃນເຂດຫ່າງໄກສອກຫຼີກທີ່ທຸກຍາກຂາດເຂີນ ພາຍໃນເມືອງສະໜາມໄຊ ແຂວງອັດຕະປື ໃນສີ່ບ້ານ 121 ຄອບຄົວ ຄື ບ້ານຫາດຊາຍສູງ 40 ຄອບຄົວ, ບ້ານບຸງແກ້ວ 16 ຄອບຄົວ, ບ້ານຕະເຫງົາ 27 ຄອບຄົວ ແລະ ບ້ານຫາດໃຫຍ່ 38 ຄອບຄົວ. ເຄື່ອງທີ່ນຳໄປມອບປະກອບມີ ເສື້ອຜ້າເດັກນ້ອຍ ແລະ ເສື້ອຜ້າຜູ້ໃຫຍ່, ຈະມອບໃຫ້ບ້ານລະສອງແກັດ, ໂດຍໄດ້ຮັບການອຸປະຖຳຈາກອົງການມູນນິທິແຫ່ງຊາດ, ໂດຍມອບຜ່ານອົງການແນວລາວສ້າງຊາດແຂວງອັດຕະປື ເພື່ອເຮັດໃຫ້ປະຊາຊົນຜູ້ທີ່ທຸກຍາກຂາດເຂີນ ຢູ່ຫ່າງໄກສອກຫຼີກ ໄດ້ມີເຄື່ອງນຸ່ງຫົ່ມເພື່ອຮັກສາສຸຂະພາບຮ່າງກາຍໃຫ້ມີຄວາມເຂັ້ມແຂງ. ໂດຍຕາງໜ້າກ່າວມອບໃນຄັ້ງນີ້ແມ່ນທ່ານນາງ ໂອໄລ ກອມບົວຄຳ ຮອງປະທານແນວລາວສ້າງຊາດແຂວງອັດຕະປື ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ.